ວ່າສາວດວນ ໝູ່ບ້ານຂອງເຈົ້ານີ້ປະມານຈັກຫຼັງຄາເຮືອນເນາະ? 100 ປາຍ. ໝູ່ບ້ານນີ້ກໍຄືເປັນໝູ່ບ້ານທຳມະຊາດລ້ວນໆ ມີສັດຫຼາກຫຼາຍ ອຸດົມສົມບູນທຸກຄົນເດ້. ສະແດງວ່າສາວໂສດເຂດໝູ່ບ້ານນ້ອງນີ້ນອນເຮືອນໃຜເຮືອນມັນເນາະ? ບາງຄົນກໍນອນເຮືອນມັນ. ອໍ ກໍຄືເຈົ້ານອນເຮືອນເຈົ້າເອງ. ໂອ້ ທຸກຄົນ ຖ້າຜູ້ໃດເຄີຍໄປນອນນຳກັນກໍຄືຕ້ອງໄປນອນເນາະ. ເຈົ້ານາຍເລີຍ. ສະບາຍດີຜູ້ສາວ. ສະບາຍດີ. ເຈົ້າຊື່ແນວໃດ? ດວນ. ດວນ. ອໍ ສາວດວນ. ອາຍຸຈັກປີແລ້ວສາວດວນ? 19. 19 ປີ. 19 ແລ້ວ. ໂອ້ 19 ປີເນາະ. ສາວບ້ານຕາລິງ ສາວໝູ່ບ້ານນີ້ຫຼາຍທີ່ສຸດເລີຍເນາະ. ແມ່ນ. ຊາວລາວເຂດນີ້ສ່ວນຫຼາຍຂະຫຍັນເດ້ ຕາມຊີ້ນຕາມຮູບພີ່ນ້ອງ. ເຈົ້າຊິຂາຍບໍ່ນ້ອງ? ບໍ່. ອໍ ຊິນຸ່ງເອງ. ອໍ ເອົາ ພີ່ນ້ອງ ມື້ນີ້ກໍໄດ້ພໍ້ອີກສາວສວຍບ້ານປ່າ ໃນເຂດຊົນນະບົດ ໝູ່ບ້ານຕາລິງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ອັນນີ້ເປັນເຮືອນເຈົ້າບໍ່? ໂດຍ. ອໍ ກິນເຂົ້າກິນນ້ຳແລ້ວບໍ່ ອ້າຍມາມື້ນີ້? ຍັງ. ອໍ ບໍ່ມີອາຫານເລີຍ. ຄືບໍ່ໄດ້ໄປສ່ອນຂຽດມື້ຄືນນີ້ເນາະ? ໝູ່ບ້ານເຈົ້າຂຽດຫຼາຍເດ້ແຖວໜ້າ. ອໍ ບໍ່ໄດ້ໄປ. ໃຊ່ ຈະວ່າຊິໄປຫາຫອຍ ບໍ່ໄດ້ໄປຊ້ຳ. ມີຫອຍຫຼາຍບໍ່ນ້ອງ? ມີຫອຍຫຼາຍບໍ່? ມີ. ອໍ ໄປຫາແຖວໃດ? ຢູ່ໜອງ. ໂອ້ ເຈົ້າມີໜອງນາບໍ່? ມີ ມີຫຼາຍ. ໂອ້ ມີຫຼາຍເນາະ. ໂອ້ ມີຫຼາຍເນາະ. ໂອ້ ສະແດງວ່າເປັນຕາມ່ວນຫຼາຍເດ້. ແມ່ນ. ເປັນໝູ່ບ້ານທຳມະຊາດ. ໝູ່ບ້ານຢູ່ໃນຫຸບເຂົາອີ່ຫຼີນະ. ອໍ ແມ່ນເຈົ້າບໍ່ແຊັດຫາຂ້ອຍຕອນນັ້ນບໍ່? ໂອ້ ເອົາ ທຸກຄົນ ໄດ້ພໍ້ນ້ອງແລ້ວ. ຕອນນັ້ນນ້ອງກໍທັກຫາບອມຕ້າວ່າ ອ້າຍຂໍມາຢ້ຽມແດ່ເດີ ທາງບ້ານຕາລິງ ກາຍບ້ານສະບຶ. ບອມຕ້າກໍເລີຍບໍ່ຮູ້ຈັກໝູ່ບ້ານໃດນ້ອງ. ແຕ່ມື້ນີ້ກໍໄດ້ພໍ້ຕົວຈິງເດີທຸກຄົນ ງາມກວ່າຢູ່ໃນເຟສບຸກອີກພີ່ນ້ອງເອີຍ. ໂອ້ ຕົວຈິງງາມກວ່າເລີຍ. ນ້ອງໃຈດີເດ້. ໃຈດີບໍ່? ແມ່ນ ໃຈດີ. ມື້ວານນີ້ອີ່ຫຍັງ ນ້ອງຍໍພາເຂົ້າ ອີ່ຫຍັງ ກ້ອຍ ກ້ອຍປາ. ແມ່ນ. ໄດ້ປາມາແຕ່ໃສເນາະ? ໃສ່ມອງ ໃສ່ໃຈໄດ້ແຕ່ມອງເນາະ. ເອົາ ຜູ້ສາວຂະຫຍັນທຸກຄົນ ໃຈດີ ໜ້າຮັກຫຼາຍ. ປ້າ ເບິ່ງຜູ້ສາວເວລາຕຳຮູບຕຳຊີ້ນນີ້ ໜ້າຊິຈື່ໄດ້ບໍ່ທຸກຄົນເອີຍ? ຄັນເວົ້າຕານີ້ໜ້າຊິບໍ່ຈື່ ເຫັນບໍ່? ມີຫຼາຍແນວເລີຍ. ແມ່ນ. ໂອ້ຍ ຢຽບນີ້ ນ້ອງໆຢຽບກໍບໍ່ໄດ້ເບິ່ງ ມີແຕ່ຢຽບຢ່າງດຽວເລີຍໄດ໋. ຄັນເຮົາບໍ່ຮູ້ນີ້ ຄັນຢຽບນີ້ໜ້າຈະເປັນຕາເລີຍ. ອັນນີ້ຈະເປັນສີແບບນີ້ ເຫັນບໍ່ພີ່ນ້ອງ? ງາມໆ ມັນເປັນຕາແບບນີ້ທຸກຄົນ. ສິ້ນມົກນະ. ສິ້ນມົກ ບ້ານເຮົາເອີ້ນສິ້ນມົກ. ຄັນເອົາຜົວແລ້ວກໍນຸ່ງສິ້ນນີ້ເດ້. ແມ່ນ ສິ້ນນີ້ງາມ. ແມ່ນ. ຄັນເຈົ້າຊິຂາຍນີ້ ພື້ນໜຶ່ງເທົ່າໃດນ້ອງ ໝູ່ບ້ານຂອງນ້ອງເວລາຂາຍ? ແສນໜຶ່ງ. 100,000. ໂອ້ ຄັນເຮົາຕຳນີ້ ພື້ນໜຶ່ງນີ້ປະມານຈັກມື້ຈຶ່ງສຸດນ້ອງ ພື້ນໜຶ່ງ? ບໍ່ຮູ້ຄືກັນບໍ່? ອັນນີ້ປະມານຈັກເດືອນແລ້ວນ້ອງຕຳສິ້ນນີ້ນະ? ຫາກໍເອົາມາ. ອໍ ສະແດງວ່າບໍ່ຮອດເດືອນເນາະ. ບໍ່ຮອດເດືອນເນາະ. ເອົາ ທຸກຄົນ ຖ້າຕຳສຸດນີ້ແລ້ວກໍຄືປະມານຈັກພື້ນເນາະ? ໄດ້ແປດ. ແປດ ກໍໄດ້ 800,000 ເນາະ. ເພື່ອຊິໄດ້ຂາຍສິ້ນທຸກຄົນ ເປັນປີ ປະວຽກປະງານ ຊິໄດ້ 800,000 ກີບເດີທຸກຄົນ. ພື້ນລະແສນບໍ່? ພື້ນລະແສນເພິ່ນວ່າ. ໂອ້ ຖ້າຜູ້ໃດໃຈດີກໍຊື້ໃຫ້ນ້ອງຝ້າຍນີ້ເດີ. ແມ່ນ ອຸດໜູນ. ແມ່ນ ນ້ອງກໍຊິຕຳສິ້ນໃຫ້ເພິ່ນວ່າ ແບ່ງນ້ອງເພິ່ນແດ່. ຢູ່ເຮືອນເຈົ້າມີຈັກຄົນນ້ອງ? ແປດ. ແປດຄົນ. ແປດຄົນ. ອໍ ຜູ້ສາວເດ້ ມີບໍ່? ມີແຕ່ເຈົ້ານີ້ແຫຼະ. ໂອ້ ລູກສາວຫຼ້າບໍ່ ຫຼືວ່າຈັ່ງໃດ? ເຈົ້າເປັນເອື້ອຍ? ຮະ? ເອື້ອຍ. ເອີ ສະແດງວ່ານ້ອງເຈົ້າກໍມີແຕ່ຜູ້ຊາຍເບິດດອກ. ອໍ ທຸກຄົນ ອັນນີ້ຄືນ້ອງສາວ ລືມແລ້ວຊື່. ສາວດວນ. ສາວດວນ. ໂອ້ ສາວດວນ ທຸກຄົນເອີຍ. ທີມງານເຮົາກໍຫຼົງໆ ລືມໆ ລືມໆ ພີ່ນ້ອງ ບໍ່ເຄີຍໄປຈັກເທື່ອໝູ່ບ້ານນີ້. ແມ່ນ. ດົນໆເທື່ອໜຶ່ງໄດ້ໄປ ກໍເລີຍຫຼົງໆລືມ. ໄດ້ມາຢ້ຽມມາຢາມນ້ອງ ດີໃຈເນາະທີ່ໄດ້ເຫັນນ້ອງຢູ່ເຮືອນ ບໍ່ໄດ້ອອກໄປໃສ. ນ້ອງຕຳຮູບທຸກຄົນເອີຍ ວ່າຫໍ່ຝາຫັ້ນແຫຼະ ບໍ່ໄດ້ອອກໄປທາງໄຮ່ເນາະ ສາວດວນເນາະ. ຜູ້ໃດໄປ? ເອື້ອຍບໍ່? ເອື້ອຍກັບອ້າຍເນາະ. ເພິ່ນເຈົ້າລະເບິ່ງຫຼານຢູ່ເຮືອນ. ເຝົ້າຫຼານ. ແມ່ນ. ໝູ່ບ້ານໃນຫຸບເຂົາທຸກຄົນ ບັນຍາກາດບ້ານໆເລີຍ. ໝູ່ບ້ານນີ້ກໍຄ່ອນຂ້າງສັນຍານອິນເຕີເນັດບໍ່ຄ່ອຍມີເດີເພື່ອນໆເອີຍ. ຖ້າຜູ້ໃດມັກຜູ້ສາວນີ້ກໍຕ້ອງມາຫາໂລດ ມາຫາຕົວຈິງ ແມ່ນ ມາເບິ່ງຕົວຈິງເລີຍ. ອີຫຍັງ ນ້ອງຄືຢາກໄຫ້ແທ້? ດີໃຈບໍ່? ດີໃຈອ້າຍບຸນຕາມາຫາບໍ່ເນາະ? ເຄີຍຕິດຕາມອ້າຍຢູ່ບໍ່? ເຄີຍ 14 ອໍ ເປັນຈັ່ງໃດຕົວຈິງກັບໃນຄລິບ ຕົວໃດຫຼໍ່ກວ່າ? ຫຼໍ່ເບິດ ຫຼໍ່ເບິດ. ຕົວຂ້ອຍເບິ່ງນີ້ດຳອີ່ຫຼີເດ້ ຕົວຈິງ. FC ຕຸຍົງເລີຍທຸກຄົນເອີຍ ເພິ່ນຈົນທັກຫາບ່າວບຸນຕາພີ່ນ້ອງ. ໂອ້ ສຸດຍອດເລີຍ. ສະແດງວ່າບ່າວບຸນຕານີ້ຫຼໍ່ເກີນ. ອັນນີ້ເຮັດແຕ່ເຊົ້າພຸ້ນບໍ່ນີ້? ຕື່ນເຊົ້າມາກໍເຮັດເລີຍ ຕຳຮູບເລີຍ. ໂຕ ທຸກຄົນເອີຍ ສາວລາວເຮັດນີ້ ນີ້ແຫຼະວິຖີສາວລາວ. ຖ້າຜູ້ໃດບໍ່ຕຳຮູບ ເຂົາຊິວ່າຂີ້ຄ້ານນະ. ແມ່ນ ອັນນີ້ ແມ່ນບໍ່? ອັນນີ້ເວລາເອົາຜົວເຮົາກະຕ້ອງນຸ່ງຜ້າຖົງເດ້. ໂອ້ ນຸ່ງຊົງບໍ່ໄດ້. ໂອ້ ກໍເລີຍນ້ອງກໍຊິກຽມຕອນເປັນສາວໂສດຕຳໄວ້. ແຕ່ຄັນຢູ່ໃນເມືອງກໍນຸ່ງໄດ້ເນາະ. ແມ່ນ ມັນເປັນຕາມປະເພນີບ້ານເຮົາ ຖ້າເວລາເຮົາ ຫຼືວ່າພີ່ນ້ອງເອົາຜົວເອົາເມຍບໍ່ ເຮົາຕ້ອງສຸມມາອັນນີ້. ໂອ້ ເຂົາເຈົ້າຕອບແທນເງິນອີກເດ້. ສົມມຸດວ່າຄ່າດອງ 15 ລ້ານນີ້ ຈັກຜືນ ສາວດວນ ເຈົ້າຊິສຸມມາໃຫ້ແມ່ຍ່າ? ກໍຫຼາຍຢູ່ເນາະ. ຫຼາຍບໍ່? ຫຼາຍຢູ່ເດ້. ຮອດບໍ່ ສາວບໍ່? ຮອດ ສາວ ເດ້ ຮອດ ທັງແພ ທັງສິ້ນ ໂອ້ຍ ມັນກໍຫຼາຍເຕີບ ທັງເສນວນ ທັງໝອນ. ໂອ້ ນີ້ທຸກຄົນ ຖ້າຜູ້ໃດຢາກໄດ້ສິ້ນງາມ ໆ ມາຫາສາວລາວຜ້າມ້ອງກອງ. ແມ່ນ ມາເປັນອັນນ່າ ເຂີຍເທື່ອນີ້. ຖ້າຄ່າດອງ 50-60 ລ້ານກໍຄືແພ ຄຸ້ມຄ່າແລ້ວ. ສິ້ນຫຼາຍເດ້ ເຂົາຊິມາເດ້. ແມ່ນ ສິ້ນຍັງ ສິ້ນທີ່ຍັງຍາກອະ ສິ້ນຈົກບໍ່? ນັ້ນແຫຼະ ຜືນລະລ້ານປາຍ ລ້ານປາຍ. ອັນນີ້ສິ້ນມຸກ. ແມ່ນ. ສາວດວນ ເປັນຈັ່ງໃດ ແລ້ວແລ້ວບໍ່ນ້ອງຕຳນີ້ນະ? ຍັງບໍ່ແລ້ວ. ເມື່ອຍບໍ່ນ້ອງ? ເມື່ອຍເນາະ ບໍ່ມີອາຫານກິນແດ່ເພິ່ນວ່າທຸກຄົນ. ເຂົາຂາຍຫຍັງຢູ່ໃນບ້ານ? ເຂົາຂາຍຫຍັງໃນໝູ່ບ້ານເຈົ້ານ້ອງ? ຮະ? ບໍ່ຮູ້ບໍ່? ຍັງໂສດບໍ່ນີ້ ຫຼືວ່າມີແຟນແລ້ວ ຄືບໍ່ປາກບໍ່ເວົ້າ ອ້າຍຖາມ. ຮະ? ໂສດ. ໂສດຈັກເປີເຊັນ? 100. ໂອ້ ນ້ອງນີ້ຂຽນໜັງສືໄດ້ທຸກຄົນ. ນ້ອງຮຽນຫ້ອງໃດ? ຈົບ ມ.1 ບໍ່? ຮຽນຈົບແລ້ວກໍຄືອອກເລີຍ? ໂອ້ ເປັນຫຍັງຄືອອກໂຮງຮຽນນ້ອງ? ແມ່ໃຫ້ອອກ. ບໍ່ມີເງິນບໍ່ມີຄຳບໍ່? ກໍເລີຍອອກໂຮງຮຽນ. ອໍ ພໍດີອ່ານເປັນຂຽນໄດ້ເນາະ. ໝູ່ບ້ານເຮົາກໍເປັນໝູ່ບ້ານນອກທີ່ສຸດກັບຕົວເມືອງທຸກຄົນເດ້. ມື້ນີ້ກໍໄປຕາມຕິດວິຖີຊີວິດນ້ອງໄວ້ນ້ອງ ພາ FC ໄດ້ຮັບຊົມເດ້ທຸກຄົນເດ້. ຊື່ເພຈເຈົ້າວ່າຈັ່ງໃດນ້ອງ? ເຈົ້າວ່າໂສດ ນ້ອງເວລາ. ພາສາລາວບໍ່? ແມ່ນ. ອໍ ຖ້າຜູ້ບ່າວຢາກຄຸຍ ຄຸຍໄດ້ເນາະ. ຄັນຄຸຍກໍຕ້ອງຄຸຍເວລາກາງຄືນເດ້ ກາງເວັນບໍ່ມີສັນຍານ ອາກາດມັນຮ້ອນ ກໍເລີຍໄປຫຼິ້ນບໍ່ໄດ້. ໝູ່ບ້ານຕິດກັບຕີນພູເຂົາທຸກຄົນ. ໂອ້ ບອມຕາມາໝູ່ບ້ານນີ້ ຄິດວ່າຜູ້ສາວບໍ່ໄດ້ຫຼາຍເດ້. ບໍ່ ເປັນໝູ່ບ້ານຫຼາຍທີ່ສຸດກວ່າໝູ່ເລີຍ ຫຼາຍ 36 ກວ່າຄົນ. ອັນນີ້ກໍຄືສາວໂສດອີກຄົນໜຶ່ງທຸກຄົນເດ້. ແຕ່ນ້ອງກຳລັງຕຳສິ້ນ ເຮົາກໍມາລົບກວນນ້ອງແດ່. ບໍ່ຮ້າຍບໍ່? ບໍ່ຮ້າຍເນາະ. ຍິນດີທີ່ຮູ້ຈັກນ້ອງມື້ນີ້ເນາະ. ເອົ້າ ທຸກຄົນ ມື້ນີ້ເຮົາກໍຊິພານ້ອງ ຊິເຮັດກິນ ທຳເມນູທຸກຄົນເດ້. ພານ້ອງໄປເລາະຊື້ຕາມຮ້ານ. ມີຮ້ານຂາຍບໍ່ນ້ອງ ເຮືອນເຈົ້າ ໝູ່ບ້ານເຈົ້າບໍ່? ມີບໍ່? ອໍ ເຂົາເຈົ້າຂາຍຫຍັງແດ່ສູງສຸດນີ້ນະ? ມີແຕ່ໝີ່ ມີແຕ່ໝີ່ ມີແຕ່ໝີ່. ອໍ ປາກະປ໋ອງ ປາກະປ໋ອງ ພາສາບ້ານເຈົ້າເອີ້ນປັງປໍ ປ໋ອງປາ. ໃນໝູ່ບ້ານຂອງນ້ອງນີ້ມີຈັກຮ້ານນ້ອງ? ສາມ. ມີສາມຮ້ານ ແຕ່ສາມຮ້ານກໍຄືຂາຍທຸກຢ່າງເລີຍ. ໄປ ພາອ້າຍໄປເລາະໝູ່ບ້ານເຈົ້າກ່ອນ ໄປຊື້ອາຫານ. ເອົາ ທຸກຄົນ ພານ້ອງໄປເລາະກ່ອນທຸກຄົນເດ້. ເອົາ ທຸກຄົນ ຕອນນີ້ນ້ອງກໍຊິພາເລາະໝູ່ບ້ານກ່ອນ. ໝູ່ບ້ານນີ້ກໍເປັນຕາສະອອນຫຼາຍເດ້ທຸກຄົນ ເປັນໝູ່ບ້ານເຮືອນຊານບ້ານຊ່ອງ ເຂົາເຈົ້າກໍເປັນເຮືອນແປ້ນໃຫຍ່ໆ ພີ່ນ້ອງ. ເຫັນບໍ່ທຸກຄົນ ຜູ້ສາວບໍ່ນັ້ນບໍ່? ຜູ້ສາວ. ໂດຍ. ໂອ້ ມີແຟນແລ້ວ ມີແຟນແລ້ວ. ເປັນແຟນກັບເຈົ້າບໍ່ໄຊ? ເຈົ້າເຄີຍໄປຫຼິ້ນມາບໍ່ໄຊ ຜູ້ສາວບ້ານນີ້ບໍ່? ເຄີຍ ເຄີຍຢູ່ບໍ່? ໂອ້ ຂ້ອຍບໍ່ເຄີຍເດີ ຄັ້ງແລກໃນຊີວິດເລີຍ. ທຸກຄົນ ມື້ນີ້ສາວອາດວນ ນ້ອງອາດວນພາເຮົາເລາະໝູ່ບ້ານ ໄປເບິ່ງໄປຊື້ແນວກິນຢູ່ໃນຮ້ານ. ຢູ່ໃສນ້ອງໆ ເຮັດໄຮ່ເຮັດສວນຢູ່ໃສ? ຢູ່ພູພຸ້ນບໍ່? ອໍ ແມ່ນນານ ບາງຄົນກໍຢູ່ພູພຸ້ນ. ໂດຍ ໂດຍ ມີແຕ່ພູເຂົາຢ່າງດຽວເລີຍເນາະ ໝູ່ບ້ານເຈົ້າເນາະ. ໂດຍ ອໍ ອັນນີ້ຄືທົ່ງນາທຸກຄົນ ໝູ່ບ້ານນີ້ມີນາເດ້ທຸກຄົນ ເຂົາເຈົ້າກໍດຳລົງຊີວິດພີ່ນ້ອງ. ແບບວ່າລວຍເລີຍກໍວ່າໄດ້ນະ ເພາະວ່າເຮືອນຊານບ້ານຊ່ອງມີແຕ່ຫຼັງຄາໃຫຍ່ໆ. ເຈົ້າກໍມີນາບໍ່ສາວດວນ? ອໍ ປີນີ້ໄດ້ເຂົ້າຈັກສອບ? ບໍ່ໄດ້ເຮັດນາ ບໍ່ມີນ້ຳ. ອໍ ເປັນນາໂຄກເນາະ. ຊື້ຈັກ ໄປຊື້ຈັກດູດເອົາ. ໂອ້ ເບິ່ງທຸກຄົນ ນີ້ທົ່ງນາໃນເຂດຊົນນະບົດເດ້ ຄັນທາ. ອັນນັ້ນຢູ່ນອກ ອັນນີ້ນ້ອງ 500. ອໍ ມີຫອຍຫຼາຍບໍ່? ມີ. ອໍ ເອົາ ທຸກຄົນ ນ້ອງວ່າມີຫອຍຫຼາຍເດ້ ນ້ອງຂອງເພິ່ນ. ດຽວກະຊິພານ້ອງໄປຫາຢູ່ຫາກິນອີກທຸກຄົນ ໃຫ້ຕາມຕິດວິຖີຊີວິດນ້ອງສາວລາວມາບ້ານນີ້. ເອົ້າ ຄືທາງກັບອີກບໍ່ນີ້ບໍ່? ກັບໄປກັບມາເລີຍ ເຮົາສອງຄົນສາມຄົນນີ້. ອັນນີ້ຄືຫາຜູ້ຊາຍບໍ່ນີ້ບໍ່? ຮະ ໂອ້ ສາວຫຼາຍເດ້ທຸກຄົນເດ້. ອັນນີ້ຄືຮ້ານແລ້ວນີ້ ຮ້ານຂາຍເຄື່ອງຂອງເດີທຸກຄົນ ຮ້ານເຊເວັ່ນຕາມເຂດຊົນນະບົດ. ມາຂາຍຂອງໄດ້ແມ່ ຂາຍຂອງໄດ້ແມ່. ໂອ້ ມາຂາຍຂອງແລ້ວແມ່ຜູ້ສາວ. ໂອ້ຍ ຜູ້ສາວ ອັນນີ້ກໍໄດ້ ຊື້ຂອງແລ້ວ ເຮົາຢາກຊື້ຂອງກໍເລີຍໜີແລ້ວເນາະ. ຂ້ອຍຢາກຊື້ ລົງມາ ລົງມາ ຂ້ອຍຊິຊື້ເຈົ້ານຳ. ຂ້ອຍຢາກຊື້ແມ່ຄ້ານັ້ນ. ເອີ ເອົາ ໂອ້ ອັນນີ້ຄືເປັນຮ້ານເຊເວັ່ນຕາມເຂດຊົນນະບົດເດີທຸກຄົນ. ເຈົ້າຂາຍຫຍັງແດ່ນ້ອງ ອາຫານຢູ່ນີ້ນະ ມີຫຍັງແດ່? ຂາຍຂະໜົມ. ອາຫານບໍ່ມີບໍ່? ບໍ່ມີ ບໍ່ມີ ບໍ່ມີຕິສາວ ສາວດວນ. ເອົາຫຍັງ? ຮະ? ເອົາຂະໜົມກໍໄດ້ບໍ່? ນ້ອງວ່າບໍ່ມີ ບໍ່ມີອາຫານ ອາຫານເບິດແລ້ວ. ມີແຕ່ນ້ອງເດີອ້າຍ. ຄັນຊິຊື້ຄື 50 ລ້ານໄດ້ຄ່າດອງເດ້. ເອົາເລືອກເລີຍນ້ອງ ຖ້າມັກຕົວໃດກໍເອົາ. ຊື່ວ່າຈັ່ງໃດແມ່ຄ້າ? ອາຍຸຈັກປີເລີຍເຈົ້າ? 16. 16. ໂອ້ ມີແຟນແລ້ວເນາະ 16. ຍັງ ຍັງ. ຢອກເດີທຸກຄົນ ນ້ອງເປັນແມ່ຄ້າ ອັນນີ້ເຂດຊົນນະບົດ ໝູ່ບ້ານຕະລິງ. ອັນນີ້ຄືເປັນຮ້ານເຊເວັ່ນເລັກໆນ້ອຍໆແຫຼະທຸກຄົນ. ເປັນຈັ່ງໃດສາວດວນ? ບໍ່ມີເນາະເຄື່ອງກິນເນາະ. ໂອ້ ເຮົາກໍເລີຍຊື້ຂະໜົມນ້ຳຫວານທຸກຄົນເດ້ ເພາະວ່າມື້ນີ້ອາກາດຮ້ອນຫຼາຍ. ເບິ່ງແລ້ວໝູ່ບ້ານນີ້ກໍເປັນຕາມ່ວນທຸກຄົນ ແບບເດີມໆເລີຍພີ່ນ້ອງ. ຄັນຊິອອກໄປພຸ້ນກໍຄືເສັ້ນທາງອອກຈາກເມືອງນອງ ເພາະວ່າໝູ່ບ້ານນີ້ບໍ່ມີນ້ຳອາບເດີພີ່ນ້ອງ. ສັງເກດລອງເບິ່ງກໍບໍ່ມີນ້ຳອາບເນາະ. ອັນນີ້ເຂົາເຈົ້າອາບນ້ຳໜອງເຫັນບໍ່ ຊາວບ້ານເຂົາເຈົ້າອາບຫຼາຍໆຄົນທຸກຄົນ. ສຸດຍອດຫຼາຍເລີຍທາງນີ້ພີ່ນ້ອງ. ອັນນີ້ເປັນທົ່ງນາເດ້ ເພາະວ່າທົ່ງນາຊ່ວງຫຼາຍກະມັນຈະເປັນໂຄກຫຼາຍພີ່ນ້ອງເອີຍ ເປັນບົກຫຼາຍ. ບໍ່ມີຮອດດົນບ້ານເນາະ ບ່າວໄຊເນາະ ໝູ່ບ້ານນີ້ເນາະ ຕິດກັນເລີຍ. ນີ້ທຸກຄົນ ຫຼັງຄາບ້ານຫຼາຍ. ແມ່ນ ວ່າສາວດວນ ໝູ່ບ້ານຂອງເຈົ້ານີ້ປະມານຈັກຫຼັງຄາເຮືອນເນາະ? 100 ປາຍ. 100 ປາຍ. ໂອ້ 100 ປາຍເດ້ທຸກຄົນ. ອັນນີ້ຄືໝູ່ບ້ານສຸດເມືອງນອງເຮົາລະທຸກຄົນເດ້. ກາຍໄປພຸ້ນກໍບໍ່ມີບ້ານແລ້ວ ມີແຕ່ປ່າ ມີແຕ່ດົງ. ເບິ່ງພີ່ນ້ອງ ເປັນຕາສະອອນເລີຍ ຊາວລາວເຂດນີ້ພີ່ນ້ອງ. ເຮືອນຊານບ້ານຊ່ອງເຂົາເຈົ້າສຸດຍອດຫຼາຍ ເຮືອນແປ້ນໃຫຍ່ໆຢ່າງດຽວເລີຍ. ບໍ່ຄືບ່າວຕາເດີນທາງເຂດຊົນເຜົ່າຕີ ໂອ້ ທາງນັ້ນກະແບບເຮືອນນ້ອຍໆພີ່ນ້ອງ ຕັ້ງເຮືອນແບບຕິດກັບດິນພີ່ນ້ອງ. ແນມເບິ່ງທາງໃດກໍຜູ້ສາວຫຼາຍນະ ບໍ່ໃສ່. ໂອ້ ໂຄດຫຼາຍເລີຍຜູ້ສາວໝູ່ບ້ານນີ້. ບັນຍາກາດສຸດຍອດຫຼາຍ. ກົກອີ່ຫຍັງເນາະອັນນີ້ ສາວດວນ? ເຍາະບິນ ເຍາະບິນ. ແມ່ນ ເຍາະບິນນີ້. ແມ່ນ. ຝີມືສາວດວນໃນປູກນີ້ເດ້. ແມ່ນບໍ່ສາວດວນ? ເອີ ເກັ່ງເນາະ. ນີ້ທຸກຄົນ ບ່າວຕາສັງເກດລອງເບິ່ງ ເອກະລັກເຂດຊົນນະບົດ ຖ້າກົກໄມ້ທີ່ບໍ່ດົກ ເຂົາເຈົ້າເອົາຫອຍເດ້ ມາມັດໄວ້ໃຫ້ມັນດົກຄືຫອຍທຸກຄົນ. ເຫັນບໍ່? ເອກະລັກຊຸມເຜົ່າເມືອງກອງ ມັນແປກຫຼາຍ. ສາວດວນ ເຮົາກິນມື້ນີ້ ນີ້ທຸກຄົນ ຊື້ຂະໜົມ ຂະໜົມ. ບໍ່ມີກະຮອກເນາະ. ແມ່ນ ບໍ່ມີສັດປ່າທຸກຄົນເອີຍ. ປົກກະຕິມີບໍ່ນ້ອງກະຮອກບໍ່ ເຂົາເຈົ້າຂາຍຢູ່ບ້ານ? ມີ ເພາະວ່າຊ່ວງນີ້ເຂົາເຈົ້າເຮັດໄຮ່ເນາະ ກໍເລີຍບໍ່ຄ່ອຍມີອາຫານ. ຕອນແລງຍັງມີເພິ່ນຈັກນະ. ມີຢູ່ບໍ່? ຕອນແລງມີເນາະ. ເຂົາມາແຕ່ໄຮ່ທີ່ສວນເດ້. ໂອ້ ດຽວເຮົາໄປຈອບເບິ່ງເນາະ. ນີ້ທຸກຄົນເດີ. ເອົາ ເອີ້ນ FC ເດີ. ເອົາມາກິນ. ກິນຫຍັງ? ກິນແກ້ວບໍ່? ກິນຂະໜົມ. ກິນຂະໜົມ. ພາສາບ້ານນ້ອງເອີ້ນວ່າຈັ່ງໃດ? ແກ້ວ. ແກ້ວ. ໂອ້ ແກ້ວຄືຂະໜົມເພິ່ນວ່າທຸກຄົນ. ມາເດີທຸກຄົນເດີ ມາກິນຂະໜົມນຳນ້ອງອາດວນ. ມື້ນີ້ເພິ່ນບໍ່ໄດ້ໄປໄຮ່ເດີທຸກຄົນເດີ ຢູ່ແຕ່ເຮືອນ. ເຮົາກໍມາຫຼິ້ນມາແອ່ນຳນ້ອງເພິ່ນ. ແມ່ນ. ບ່າວບຸນຕາມາຄັ້ງແລກ. ຄັ້ງແລກເລີຍທີ່ນ້ອງແຊັດບອກວ່າໃຫ້ມາຢ້ຽມມາຢາມທາງບ້ານເຮົາແດ່ເດີອ້າຍ. ອໍ ຕົກເປັນ 2 ເດືອນ 3 ເດືອນແລ້ວເນາະ. ອໍ ກໍເລີຍມາມື້ນີ້ກໍຄືໄດ້ພໍ້ນ້ອງ ມາເອີ້ນໄດ້ພໍ້ເລີຍເດ້. ອໍ ປົກກະຕິກໍຫາບໍ່ເຫັນ. ອໍ ຕອນນັ້ນກໍຄືຂ້ອຍຊິພາເຈົ້າໄປ ກໍຄືໄປຫານ້ອງນີ້ແຫຼະ. ອໍ ແຕ່ຫາບໍ່ເຫັນ ບໍ່ຮູ້ຈັກເຮືອນເລີຍ. ເຈົ້າຖາມນ້ອງດູວ່າ ອ້າຍ ອັນນ່າ ບ່າວໄຊມາຈັກເທື່ອແລ້ວ? ບ່າວໄຊມາຫຼາຍເທື່ອແລ້ວເນາະ ຕັ້ງແຕ່ຍາມກ່ຽວເຂົ້າ. ໂອ້ ສະແດງວ່າບ່າວໄຊໜ້າຈະມີຄູ່ຄອງຢູ່ນີ້ແລ້ວ. ເອົາ ມາທຸກຄົນ. ມັກບັນຍາກາດບ້ານນີ້ຫຼາຍທຸກຄົນເອີຍ. ເພີ່ມພະລັງກ່ອນຈັກໜ້ອຍພີ່ນ້ອງເອີຍ. ແມ່ນ. ເຮົາຢາກຊື້ໃຫ້ນ້ອງກະຮອກແດ່ ເພາະວ່ານ້ອງຍັງບໍ່ທັນກິນເຂົ້າກິນນ້ຳ. ແຕ່ບໍ່ມີເລີຍເນາະ ປາໂທກໍບໍ່ມີ. ເປັນຈັ່ງໃດ ດີໃຈບໍ່ ອ້າຍມາຫາ? ດີໃຈ. ດີໃຈເນາະ. ອ້າຍກໍດີໃຈທີ່ໄດ້ພໍ້ນ້ອງມື້ນີ້. ຄັນບໍ່ໄດ້ພໍ້ນ້ອງ ອ້າຍກໍເສຍນ້ຳມັນລ້າໆເດ້ ເດີນທາງແຕ່ເມືອງນອກ. ແມ່ນ. ມັນນອນໃນເປເດ້. ເຫັນນະ ໃນທາງເຫັນ. ບັດສາວດວນ ສົມມຸດວ່າຄັນຜູ້ບ່າວຢາກມາຫາເຈົ້າ ກໍຄືມາຫາໄດ້ບໍ່? ຫາໄດ້ເນາະ. ບໍ່ວ່າຈະເປັນ FC ຝັ່ງໄທກໍມາໄດ້ ມາຢ້ຽມມາຢາມໄດ້. ແຕ່ບ້ານເຮົາບໍ່ມີນ້ຳອາບເນາະ. ມີຢູ່ບໍ່? ເຈົ້າເຈາະແລ້ວບໍ່ເຮືອນເຈົ້ານະ? ມີນ້ຳເຈາະ? ໂອ້ ເຮືອນນ້ອງກໍສະດວກສະບາຍທຸກຄົນ. ຫ້ອງນ້ຳກໍມີ. ຫ້ອງນ້ຳນີ້ບໍ່? ໂອ້ ເອົ້າ ໂອ້ ມີຫຼາຍຢູ່ທຸກຄົນ. ອັນນີ້ກໍຫ້ອງນ້ຳ ອັນນີ້ຫ້ອງນ້ຳ. ໂອ້ ໄປທາງໃດເຫັນຫ້ອງນ້ຳ ສຸດຍອດທຸກຄົນ. ຖ້າຜູ້ໃດຢາກມາທ່ຽວໄດ້. ໝູ່ບ້ານນີ້ກໍຄືເປັນໝູ່ບ້ານທຳມະຊາດລ້ວນໆ ມີສັດຫຼາກຫຼາຍ ອຸດົມສົມບູນທຸກຄົນເດ້. ແຕ່ຈະເປັນນ້ຳຫ້ວຍໃຫຍ່ບໍ່ມີເນາະ. ມີແຕ່ ມີບໍ່? ຢູ່ໃສນ້ຳຫ້ວຍໃຫຍ່? ໂອ້ ເພາະວ່າຊ່ວງນີ້ເປັນຈັ່ງໃດ ຍັງມີນ້ຳຢູ່ບໍ່ນ້ອງ? ມີ. ສ່ວນຫຼາຍມີປາຫຍັງ? ຮະ? ມີປາຫຍັງສ່ວນຫຼາຍຢູ່ໃນນ້ຳນະ? ປານ້ອຍ. ປານ້ອຍ ປາໃຫຍ່ບໍ່ມີເນາະ. ຄັນຊິກິນປາໃຫຍ່ກໍຄືລົງໜອງເລີຍ. ນ້ອງເຈົ້າມີປາຫຼາຍບໍ່? ມີຫຼາຍ. ໂອ້ ໃຫ້ອ້າຍບຸນຕາລົງໄປທ່ອນແຫ. ເປັນບໍ່ທ່ອນແຫ ອ້າຍບຸນຕາ? ສຸດຍອດ. ສຸດຍອດ. ໂອ້ ຖ້າທ່ອນບໍ່ເປັນກໍໃຫ້ນ້ອງສອນ. ຫົວໃສນີ້ຄັນງົມນີ້ເປັນຢູ່. ທຸກຄົນມາຫຼິ້ນມາແອ່ນ ໂອ້ຍ ມາຄລິບນີ້ນ້ອງກໍບໍ່ໄດ້ຂີ້ຄຸຍເລີຍທຸກຄົນເອີຍ. ເປັນກັນເອງທຸກຄົນນະ ເປັນຕາມ່ວນຫຼາຍ. ເຢັນເນາະບ້ານເຈົ້າເນາະ ແດດຢູ່ແຕ່ກໍບໍ່ຮ້ອນທຸກຄົນເອີຍ ເພາະວ່າມັນຢູ່ໃນຫຸບເຂົາ. ດຽວສັກພັກກໍຕາເວັນກໍພູເຂົາບັງເບິດ ເຢັນເລີຍບັດນີ້. ແມ່ນໆ. ສະແດງວ່າສາວໂສດເຂດໝູ່ບ້ານນ້ອງນີ້ນອນເຮືອນໃຜເຮືອນມັນເນາະ. ບາງຄົນກໍນອນເຮືອນມັນ. ອໍ ກໍຄືເຈົ້ານອນເຮືອນເຈົ້າເອງ. ໂອ້ ທຸກຄົນ ຖ້າຜູ້ໃດເຄີຍໄປນອນນຳກັນກໍຄືຕ້ອງໄປນອນເນາະ. ອໍ ຜູ້ສາວຫຼາຍທຸກຄົນເລີຍ. ຂອງຕາກໍບໍ່ເຄີຍມາຫຼິ້ນຜູ້ສາວຈັກເທື່ອເລີຍໝູ່ບ້ານນີ້ທຸກຄົນ ເພາະວ່າໝູ່ບ້ານມັນນອກຈາກເມືອງເດ້. ຄັນເຮົາຊິໄປໜ້າຊິຢ້ານໆແດ່ຜູ້ດຽວທຸກຄົນ ຢ້ານຜູ້ບ່າວກັກໄວ້ຢູ່ກາງທາງ. ເປັນລົມຖືກຜູ້ສາວຄົນອື່ນ. ເຂົາໄປດັກທາງເລີຍ. ເກມ ອ້າຍບຸນຕາ. ຫຼັງຈາກມາຫຼິ້ນມາແອ່ນແລ້ວ ຈັກໜ້ອຍນ້ອງຊິໄປໃສຕໍ່? ໄປຫາ ຫາຢູ່ຫາກິນບໍ່? ໂອ້ ເອົາ ທຸກຄົນ ມື້ນີ້ເຮົາກະຊິຕາມຕິດວິຖີຊີວິດນ້ອງທຸກຄົນ. ມື້ນີ້ກະວ່າຢາກຊື້ໃຫ້ນ້ອງອາຫານ ແຕ່ສຸດທ້າຍບໍ່ມີບ່ອນຂາຍເນາະ ບໍ່ມີອາຫານຊິຂາຍ ເພາະວ່າໝູ່ບ້ານນອກສຸດປະຕູເມືອງ. ຄັນໄດ້ຊື້ອາຫານກໍຄືອາຫານປ່າ ຕາມປ່າຕາມດົງເລີຍ. ແມ່ນ. ອາຫານແບບທຳມະຊາດທຸກຄົນເອີຍ. ເຮົາກະຊິປິດໄວ້ສ່ຳນີ້ກ່ອນຄລິບນີ້. ຖ້າຜູ້ໃດຢາກຮັບຊົມຄລິບນີ້ກະຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງ. ຖ້າຜູ້ໃດຢາກທັກຫານ້ອງກໍສາມາດທັກຫາໄດ້ເນາະ. ຊື່ເພຈເຈົ້າວ່າຈັ່ງໃດ? ນ້ອງມີນາ. ນ້ອງມີນາ. ພາສາລາວບໍ່? ໂດຍ. ສາມາດທັກຫາໄດ້ເນາະ. ໂອ້ ເຈົ້າຂຽນໄດ້ບໍ່ ພາສາໄທບໍ່? ຂຽນໄດ້. ຂຽນໄດ້. ໂອ້ ສຸດຍອດທຸກຄົນ ນ້ອງຮຽນຈົບ ມ.1 ພີ່ນ້ອງ. ຫຼັງຈາກນັ້ນນ້ອງກະອອກ ເພາະວ່າບໍ່ມີໃຜເຮັດວຽກເຮັດງານຊ່ວຍເຫຼືອອີ່ພໍ່ອີ່ແມ່. ບາຍບາຍ FC ນີ້ເດີນ້ອງ ບາຍບາຍ. ທຸກຄົນ ຄລິບນີ້ຈົບພຽງສ່ຳ